ພິທີປິດຊຸດຮຽນທິດສະດີການເມືອງລະບົບຂັ້ນຕົ້ນລຸ້ນທີ 8 ໂຮງຮຽນການເມືອງການປົກຄອງແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ກຸມພາ 2026 ນີ້ ຢູ່ທີ່ສະໂມສອນຂອງໂຮງຮຽນ, ໃຫ້ກຽດເຂົ້າຮ່ວມກ່າວມອບໃບຢັ້ງຢືນຂອງທ່ານ ວັນເລີນ ປຸຍໄມນີ ກຳມະການຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງບໍລິຄຳໄຊ, ມີຄູອາຈານພາຍໃນໂຮງຮຽນ ແລະ ນັກສຶກສາທິດສະດີຂັ້ນຕົ້ນລຸ້ນທີ 8 ເຂົ້າຮ່ວມ. ທ່ານ ສົມນຶກ ລ່ອງອ່ອນ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ຜ່ານບົດສະຫຼຸບໂດຍຫຍໍ້, ໂດຍຍົກໃຫ້ເຫັນຜົນສຳເລັດ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ສາມາດຖອດຖອນໄດ້ ເປັນບ່ອນອີງໃຫ້ແກ່ການເປີດຊຸດຮຽນຄັ້ງຕໍ່ໄປ. ຊຸດຮຽນທິດສະດີການເມືອງການປົກຄອງລະບົບຂັ້ນຕົ້ນຄັ້ງທີ 8 ໄດ້ເປີດຂຶ້ນໃນວັນທີ 21 ຕຸລາ 2025 ມີນັກສຶກສາທັງໝົດ 41 ສະຫາຍ, ຍິງ 12 ສະຫາຍ, ມາຈາກຂົງເຂດການເມືອງສາມສະຫາຍ, ຍິງໜຶ່ງສະຫາຍ, ມາຈາກຂົງເຂດເສດຖະກິດມີ 12 ສະຫາຍ, ຍິງໜຶ່ງສະຫາຍ, ມາຈາກຂົງເຂດວັດທະນະທຳສັງຄົມສາມສະຫາຍ, ຍິງສອງສະຫາຍ, ສະຫະພັນນັກຮົບເກົ່າໜຶ່ງສະຫາຍ, ອົງການແນວລາວສ້າງຊາດແຂວງໜຶ່ງສະຫາຍ, ຍິງໜຶ່ງສະຫາຍ, ປກສ ປກສ ແຂວງໜຶ່ງສະຫາຍ, ສານປະຊາຊົນແຂວງໜຶ່ງສະຫາຍ, ພະແນກຍຸຕິທຳໜຶ່ງສະຫາຍ, ມາຈາກອົງການໄອຍະການປະຊາຊົນເຂດ 1 ມີສອງສະຫາຍ, ຍິງໜຶ່ງສະຫາຍ, ສະພາປະຊາຊົນແຂວງສອງສະຫາຍ, ຍິງສອງສະຫາຍ, ມາຈາກໂຮງໝໍແຂວງໜຶ່ງສະຫາຍ, ຍິງໜຶ່ງສະຫາຍ, ໂຮງຮຽນ ມສ ປາກງຽບໜຶ່ງສະຫາຍ, ຍິງໜຶ່ງສະຫາຍ, ບໍລິສັດລາວໂທລະຄົມມະນາຄົມສາຂາແຂວງໜຶ່ງສະຫາຍ, ທະນາຄານການຄ້າຕ່າງປະເທດລາວສອງສະຫາຍ, ຍິງໜຶ່ງສະຫາຍ, ທະນາຄານນະໂຍບາຍໜຶ່ງສະຫາຍ, ຍິງໜຶ່ງສະຫາຍ ແລະ ມາຈາກເມືອງສາມສະຫາຍ, ໂຮງຮຽນຕີພິເສດ 303 ມີໜຶ່ງສະຫາຍ, ໂຮງຮຽນສືບຂ່າວ 301 ມີໜຶ່ງສະຫາຍ, ສຳເລັດຕາມຫຼັກສູດການຮຽນການສອນແບບໃໝ່ ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດວາງອອກ, ຄູອາຈານຂຶ້ນຫ້ອງສິດສອນຈຳນວນທັງໝົດ 16 ທ່ານ, ຄູອາຈານພາຍໃນມີຈຳນວນ 11 ທ່ານ, ຍິງສາມທ່ານ, ຄູອາຈານຮັບເຊີນຫ້າທ່ານ, ໃນນັ້ນແມ່ນຄະນະປະຈຳພັກແຂວງໜຶ່ງທ່ານ, ໄດ້ດຳເນີນການຮຽນການສອນໃນຫົກກຸ່ມວິຊາ. ຈາກການຮຽນການສອນ, ການເຄື່ອນໄຫວວຽກງານຕ່າງໆ, ສາມາດຄັດເລືອກນັກສຶກສາດີເດັ່ນປະເພດຕ່າງໆ ຄື ເກດ A 15 ເທື່ອສະຫາຍ, ສະເລ່ຍເທົ່າກັບ 37.5 ສ່ວນຮ້ອຍ, ເກດ B ບວກ ມີ 25 ເທື່ອສະຫາຍ, ສະເລ່ຍເທົ່າກັບ 62.5 ສ່ວນຮ້ອຍ. ຍ້ອງຍໍນັກສຶກສາຮຽນດີຮຽນເກັ່ງມີ 16 ສະຫາຍ, ຍິງຫົກສະຫາຍ. ຍ້ອງຍໍນັກສຶກສາເຄື່ອນໄຫວດີເດັ່ນຮອບດ້ານມີ 34 ສະຫາຍ, ຍິງ 12 ສະຫາຍ. ຊົມເຊີຍນັກສຶກສາເຄື່ອນໄຫວຮອບດ້ານຫົກສະຫາຍ. ນັກສຶກສາຍັງໄດ້ມອບຂອງທີ່ລະນຶກໃຫ້ໂຮງຮຽນ ເພື່ອຮັບໃຊ້ວຽກງານລວມຄື ໂຕະສອງໜ່ວຍ, ຕັ່ງ 16 ໜ່ວຍ ສອງຊຸດ, ມູນຄ່າ 3 ລ້ານກີບ.